ຊົ່ວພຸ້ນນະພີ່ນ້ອງ ເມນູຊົ່ວງູເນາະ ເພິ່ນຖ້າໄດ້ງູມານີ້ພີ່ນ້ອງ ຈວດ ໃຈລົດຊາດ ນີ້ພີ່ນ້ອງ ຍາວເຕີບຢູ່ເນາະ ໃຫຍ່ຕິຜູ້ເບົາ ພີ່ນ້ອງ ພີ່ນ້ອງເນາະ ໜັງມັນໜາ ພີ່ນ້ອງເນາະ ຕອນນີ້ຜູ້ເບົາກຳລັງຊີມເນາະ. ເດີພີ່ນ້ອງ ນີ້ນ້ອງ ເຂົາໄປແຍ່ໄຂ່ມົດແດງກະໂລໜຶ່ງປະມານ 200,000 ປາຍ ເອົາມົດແດງເນາະໄປໃສ່ໃຫ້ຊົ່ວງູສິງພີ່ນ້ອງ ມັນຈັ່ງສົມໆເນາະ ແລ້ວກະມັນຈັ່ງແຊບພີ່ນ້ອງ. ຕອນນີ້ເຮົາກະໃກ້ຊິຄ່ຳແລ້ວພີ່ນ້ອງ ຊາມເຮັດແລ້ວກະພໍດີຄ່ຳເລີຍ ຈວດ ພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ຕອນນີ້ຜູ້ບ່າວກະກຳລັງຊິ ສະບາຍດີເນາະພີ່ນ້ອງເນາະ ມື້ນີ້ມາພົບກັບຊ່ອງບ້ານນາແຊນແນວຄືເກົ່າພີ່ນ້ອງ. ຄລິບນີ້ຊິພາພີ່ນ້ອງມາເຮັດເມນູຫຍັງຜູ້ບ່າວ? ຊົ່ວ ຊົ່ວ ຕົ້ມຊົ່ວພຸ້ນນະພີ່ນ້ອງ ເມນູຊົ່ວງູເນາະ ເພິ່ນກະໄດ້ງູມານີ້ພີ່ນ້ອງ ງູຫຍັງນີ້? ງູເຫົ່າ ງູເຫົ່າພີ່ນ້ອງ. ຄລິບແລ້ວເພິ່ນກິນງູສິງເນາະ ແຕ່ກະບໍ່ໄດ້ຖ່າຍພີ່ນ້ອງ ເບິ່ງຈັບດຶງເບິ່ງ ຍາວບໍ່ນີ້ຜູ້ບ່າວ? ນີ້ພີ່ນ້ອງ ຍາວເຕີບຢູ່ເນາະ. ມາພີ່ນ້ອງ ມາລໍລຸ້ນລໍຊົມນຳກັນ ເຮົາເຮັດງູສິງເນາະ ຢູ່ບ້ານເຮົາກະກິນທຸກຢ່າງພີ່ນ້ອງ ນົກໜູປູປີກເນາະ. ດຽວຄລິບໜ້າຊິພາພີ່ນ້ອງໄປເບິ່ງເຮົາຫາກົບ ຫາໄຕ່ກົບໄຕ່ຂຽດໄປຊັ້ນນະ ຢູ່ຫາກິນແບບບ້ານໆ ພີ່ນ້ອງເອີຍ. ໄປ ກ່ອນໄປຮັບຊົມກໍຢ່າລືມເນາະ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ້ານນາແຊນແນວເດີພີ່ນ້ອງ ເພື່ອໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ໄປ ມາລໍລຸ້ນລໍຊົມນະ ເບິ່ງເຮົາເຮັດເນາະ ວ່າໜ້າຕາມັນຊິອອກມາເປັນຈັ່ງໃດເນາະ ວ່າມັນຊິແຊບບໍ່ ຫຼືບໍ່ ຫຼືເປັນແນວໃດເນາະ. ໄປພີ່ນ້ອງ ເອົາເນາະພີ່ນ້ອງເນາະ ຕອນນີ້ເຮົາກະມາເອົາມົດແດງເນາະໄປໃສ່ໃຫ້ຊົ່ວງູສິງພີ່ນ້ອງ ມັນຈັ່ງສົມໆເນາະ ແລ້ວກະມັນຈັ່ງແຊບພີ່ນ້ອງ ເພິ່ນວ່າ. ນີ້ ຍາມນີ້ມົດແດງທາງບ້ານເຮົາກະໄຂ່ໄດ໋ພີ່ນ້ອງ ເຂົາໄປແຍ່ໄຂ່ມົດແດງກະໂລໜຶ່ງປະມານ 200,000 ປາຍ 300,000 ກີບພີ່ນ້ອງ ຖືກເງິນບາດກະປະມານ 200-300 ນີ້ແຫຼະພີ່ນ້ອງ. ຕອນນີ້ກະເປັນພາບບັນຍາກາດຊ່ວງແລງໆເນາະ ກະຊິມືດໆແດ່ຈັກໜ່ອຍພີ່ນ້ອງ ກະຂໍໂທດຂໍອະໄພນຳເນາະ. ແລງໆບໍ່ແລງພີ່ນ້ອງ ທາງນັ້ນເອົາຄວາຍເຂົ້າແລງແລ້ວເນາະ ຊຸມໆໆ ຫົວໜ້າອະນຸສິດເຮົາ ມາເອົາຄວາຍເຂົ້າແລງພີ່ນ້ອງ ເພາະວ່າບັນຍາກາດມັນແດງເດ້. ໄປ ມາເບິ່ງເຮົາເອົາຮັງມົດແດງຕໍ່ພີ່ນ້ອງ ດຽວຄລິບໜ້າຊິພາພີ່ນ້ອງໄປແຍ່ໄຂ່ມົດແດງເນາະ ລາຄາກໍຖືວ່າແພງນະ ມາກ້ອຍກິນກໍ ອູ້ ສຸດຍອດເດີພີ່ນ້ອງເອີຍ. ບ້ານເຮົາກໍແນວນີ້ແຫຼະພີ່ນ້ອງ ຫາຢູ່ຫາກິນງ່າຍ ຜັກມີກໍຂໍກັນເອົາຢູ່ໃນບ້ານກໍພໍໄດ້ຢູ່ພີ່ນ້ອງເອີຍ. ແຕ່ຕອນນີ້ເຮົາມາເອົາຮັງມົດແດງໃສ່ຊົ່ວງູສິງກ່ອນເນາະ. ໄປ ລໍລຸ້ນລໍຊົມນຳກັນໄປເລື້ອຍໆ ພີ່ນ້ອງເອີຍ. ຜູ້ບ່າວໄທບ້ານ ຄລິບທີ່ແລ້ວກໍພາພີ່ນ້ອງໄປບ້ານເຮ ກໍໄດ້ຢູ່ພີ່ນ້ອງ ແຕ່ກໍບໍ່ຫຼາຍ. ພໍແລ້ວນີ້ ມັນສົມແລ້ວນີ້. ນີ້ ແຕ່ກ້ອງເບິ່ງນີ້ ມົດແດງເຮົາ ໃສ່ຕົ້ມຊົ່ວງູສິງແຊບໆ ວ່າຊັ້ນພີ່ນ້ອງເອີຍ. ຜູ້ບ່າວມາແຕ່ຫ້ວຍໄຜ່ ດຽວຜູ້ບ່າວເພິ່ນຊິໄປເກັບໝາກຈອງໃຫ້ເບິ່ງເນາະ ເພິ່ນທາງອັນນັ້ນ. ໄປພີ່ນ້ອງ ໄປລໍລຸ້ນເນາະ ຊົມນຳກັນຕອນເຮົາໄປເຮັດໄອ້ ຢ່າຄິດວ່າ ຕອນເຮົາເຮັດໄອ້ຊົ່ວງູສິງເນາະພີ່ນ້ອງເນາະ. ໄປ ເອົາເນາະພີ່ນ້ອງເນາະ ຕອນນີ້ເຮົາກໍໄດ້ເວລາ ນີ້ ມາສີກມາຫັ່ນເດ້ພີ່ນ້ອງ. ເຮົາກໍຕົ້ມກໍລວກໄວ້ເນາະພີ່ນ້ອງເນາະ. ນີ້ ມາລອງເບິ່ງນຳກັນເນາະພີ່ນ້ອງເນາະ ວ່າເຮັດແລ້ວວ່າໜ້າຕາມັນຊິເປັນຈັ່ງໃດ. ເຮົາຊິສີກເປັນຊິ້ນ ເປັນຊິ້ນ ເປັນຊິ້ນສ່ວນພີ່ນ້ອງເອີຍ. ແຊບໆນຳກັນພີ່ນ້ອງ ແລ້ວແຕ່ສີມືເນາະ ໂຕນີ້ເນາະ. ຜູ້ໃດເຮັດແຊບກໍຖືວ່າແຊບ ຜູ້ໃດເຮັດບໍ່ແຊບກໍບໍ່ຄັກພີ່ນ້ອງ. ບາງຄົນເຮັດກໍແບບຄັນຄໍພີ່ນ້ອງ ເວລາກິນແບບບໍ່ໄດ້ເອົາພິດເອົາຫຍັງມັນອອກຕິບໍ. ບາງຄົນເຮັດກໍຄັນ ບາງຄົນເຮັດກໍບໍ່ຄັນນະພີ່ນ້ອງ. ແລ້ວແຕ່ສູດໃຜມັນເນາະ ໂຕນີ້ເນາະ. ໄປພີ່ນ້ອງ ມາລໍລຸ້ນລໍຊົມນຳກັນອີກຄັ້ງເນາະ. ເຮົາກໍສີກເປັນຊິ້ນເປັນຊິ້ນພີ່ນ້ອງ ເຮົາຈັ່ງຊິໄດ້ກິນງ່າຍ. ໄປເນາະ ມາລໍລຸ້ນລໍຊົມນຳກັນອີກ. ແຕ່ມອງວ່າຜູ້ສາວສະບາຍ. ເອົາເນາະພີ່ນ້ອງເນາະ ຕອນນີ້ເຮົາກຳລັງສີກໄປເລື້ອຍໆ ພີ່ນ້ອງ. ບັນຍາກາດກໍຢາກມືດຄຶ້ມແດ່ເນາະ ຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງ ເພາະວ່າໃກ້ຊິຄ່ຳແລ້ວພີ່ນ້ອງ. ຊາມເຮັດແລ້ວກໍພໍດີຄ່ຳເລີຍ. ນີ້ທີ່ເຮົາສີກໄວ້ພີ່ນ້ອງເອີຍ ແຊບໆນຳກັນໂລດພີ່ນ້ອງ. ເອົາເນາະພີ່ນ້ອງເນາະ ຕອນນີ້ຜູ້ບ່າວກໍກຳລັງຊິຕຳເຄື່ອງເນາະ ໃສ່ພິກ ເກືອ ສິງໄຄ ໃບມະກູດ ຫອມແດງ ທັງກະທຽມ ທັງນ້ຳປາ ພິກຊີ້ຟ້າ ເກືອ ປົ່ນ ຕົ້ນຫອມ ຜັກຊີເນາະ ເພື່ອບໍ່ໃຫ້ມັນແບບວ່າ ໃຫ້ມັນມີສະໝຸນໄພ ແລ້ວກໍມີກິ່ນຫອມຈັ່ງຊີ້ພີ່ນ້ອງ. ບັນຍາກາດບ້ານເຮົາພີ່ນ້ອງເອີຍ ທົ່ງໄຮ່ທົ່ງນາເນາະ. ນີ້ ທາງຜູ້ບ່າວກະໄອ້ລົມສາວພີ່ນ້ອງເນາະ ບໍ່ຮູ້ວ່າຊິມີຂ່າວດີມື້ໃດ. ທາງນີ້ກະຖ້ານອນ ນອນຖ້າກິນວ່າຊັ້ນພີ່ນ້ອງເອີຍ. ບໍ່ຮູ້ວ່າຊິມີຂ່າວດີປານໃດເນາະ ບ່າວຈ່ອຍ. ຄັນມີຂ່າວດີ ດຽວເຮົາຊິຖ່າຍງານແຕ່ງໃຫ້ເພິ່ນໄດ້ເບິ່ງ ໃຫ້ພີ່ນ້ອງໄດ້ເບິ່ງເດີພີ່ນ້ອງເດີ. ແຕ່ຕອນນີ້ເຮົາຊິພາມາເບິ່ງຜູ້ບ່າວນ້ອຍກຳລັງຕຳເຄື່ອງສະໝຸນໄພຢູ່ພີ່ນ້ອງເອີຍ. ເຮົາຊິພາພີ່ນ້ອງມາເບິ່ງເນາະ ມາເຮັດແຊບໆກິນນຳກັນພີ່ນ້ອງເອີຍ. ໂອ້ ສະດັງກໍທາຕົວ. ຕອນນີ້ເຮົາກໍກຳລັງໃສ່ເຄື່ອງເທດພີ່ນ້ອງ ໃສ່ສະໝຸນໄພເນາະ. ອູ້ຍ ຫອມໆໆໆໆ. ນີ້ ຕົວນີ້ກະງູທີ່ເຮົາກະກຽມໄວ້ພີ່ນ້ອງເອີຍ. ດຽວເຮົາກະເອົາລົງ ຈວດໂລດເພິ່ນວ່າ ຈວດພີ່ນ້ອງເອີຍ. ແຊບໆນຳກັນພີ່ນ້ອງເອີຍ ຕົ້ມຊົ່ວງູສິງຫັ້ນເນາະ. ໂອ້ ຟັງສຽງ. ຮະ ແຊບໆພີ່ນ້ອງເອີຍ. ພີ່ນ້ອງເນາະ ຕອນນີ້ຜູ້ບ່າວກຳລັງຊີມເນາະ. ຈະໄດ້ລົດຊາດພີ່ນ້ອງ ເຂັ້ມຂຸ້ນ ເຂັ້ມຂຸ້ນ ຄືວ່າເຂັ້ມນີ້ແມ່ນບໍ່? ນົວໆໆ ພີ່ນ້ອງ ນົວແຊບ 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 ຊີມອີກຄັ້ງເພິ່ນວ່າ. ຈັ່ງໃດ ແຮງຊີມແຮງແຊບເນາະ ກົມກືນ ກົມກືນ ກົມກືນເພິ່ນວ່າພີ່ນ້ອງ. ໃສ່ໃບມະກູດ ໂອ້ ຄັກໆໆໆ ພີ່ນ້ອງເອີຍ. ບັກ 40 ດີກຣີ ທີມງານຜູ້ບ່າວໄທບ້ານເພິ່ນກໍຊື້ມາແລ້ວເນາະ. ດີ ຈວດຈາດກັນໂລດ. ຫາພີ່ນ້ອງ ເຮົາດູເນາະ ຊົມກັນອີກຄັ້ງ ພີ່ນ້ອງເນາະ. ຕອນນີ້ກຳລັງຕັກ ໂອ້ ກົ້ນໝໍ້ພໍດີແລ້ວ ລົງຖ້ວຍພຸ້ນແຫຼະ ເບິດໂລດ. ແຊບໆ ແຊບໆນຳກັນພີ່ນ້ອງ. ແຊບ ພີ່ນ້ອງ ນີ້ ເອົາ ພໍດີຖ້ວຍໜຶ່ງເດີພີ່ນ້ອງ. ນີ້ ຊີມເບິ່ງຜູ້ບ່າວ ເອົາຕອນໃຫຍ່ໆໂລດ. ໄວ້ ຊີມຕອນ ຊີມຕອນ ຈັດໄປ ຈວດ ໃສ່ລົດຊາດ. ຍົກໂປ້ເລີຍ ຄັກໆໆ. ຊົມຢູ່ບໍ່? ຄັກໆ ພີ່ນ້ອງ ຄັກ. ຄົນງ່າຍໆໄດ ຜ່ານ ຜ່ານ ໆ. ນີ້ ຫົວໜ້າສາຄອນມັນຊີມອີກເດ້. ຈັງຫວະນີ້ພີ່ນ້ອງ ໂອ້ ຄຳໃຫຍ່ ໆ ຄຳໃຫຍ່ ຊີມໃຫ້ອີ່ມເລີຍບໍ່? ເອີຍ ໂອ້ຍ ຮ້ອນໆ ເພິ່ນວ່າ. ລືມເປົ່າ ລືມເປົ່າ ເອີ ແຂກ ແຊບໆ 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 ພີ່ນ້ອງ. ພຸ້ນເນາະ ນ້ຳຫອມຜູ້ບ່າວກໍຈວດຈາດເດ້. ຄັກສຸດ ແຊບໆ ແຊບໆ ພີ່ນ້ອງເອີຍ. ນີ້ເນາະ ເອົາຕອນໃຫຍ່ໆຕິຜູ້ບ່າວ. ເອີ ພີ່ນ້ອງ ພີ່ນ້ອງເນາະ ໜັງມັນນາ ດ້ານນ້ຳໂດດ ນີ້ເນື້ອມັນນີ້ແບບໜຽວໆ ນຸ້ມໆ ວ່າຊັ້ນ ວ່າເຕີເຮັດ. ເອີຍ ແຊບໆ ພີ່ນ້ອງ ສົມປານນັ້ນແຊບເດ້. ແຊບໆ ພີ່ນ້ອງ ເຂັ້ມຂຸ້ນຂະໜາດ ເຂັ້ມຂຸ້ນລົດຊາດເດ້. ນົວບໍ່? ນົວຢູ່ບໍ່ຜູ້ບ່າວເຕີ? ນົວຢູ່ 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 ແຕ່ວ່າສົມເນາະ. ອອກປ່ຽວໆ ຈັກໜ່ອຍ ປ່ຽວໆ ປ່ຽວໆ ພີ່ນ້ອງ. ອັນນັ້ນ ເອີ ແຊບໆ ພີ່ນ້ອງ ແຊບໆ. ວ່າສາຄອນເຮັດອີກ ເອີ ກິນກັບເຂົ້າໜຽວບ້ານເຮົາ ອູ້ ກໍສຸດເທົ່ານັ້ນແຫຼະພີ່ນ້ອງເອີຍ ບ້ານເຮົາ. ຄັກສຸດພີ່ນ້ອງເອີຍ ແຊບໆ ແຊບໆ ຕົ້ມຊົ່ວງູສິງເນາະ. ຈວດ ຈວດ ເອີ ຄັກໆ ພີ່ນ້ອງ ຄັກ ໆ. ມາລະ ນັ່ງນຳກັນໃຫ້ດີ ເອີ ຄັກໆ ຄັກໆ. ວ່າສາຄອນເຮັດອີກຄັ້ງ ປັ້ນເຂົ້າໂດດ ຈວດ ເອີ ຄັກໆ ຄັກໆ ພີ່ນ້ອງ ແຊບໆ. ນີ້ອີກຄຳ ເອີ ຄັກໆໆໆ. ຈຸດຄຳໂຕໆ ນີ້ຕິຜູ້ບ່າວນ້ອຍ ນັ່ງດອກ ບໍ່ໂຕເນາະ ນັ່ງດອກ ນັ່ງດອກ ຄຳໂຕໆ ຄຳໂຕໆ ຈວດ ເອີ ນັ່ງດອກ ແຊບໆ ແຊບໆ ພີ່ນ້ອງເອີຍ. ນ້ອຍເຮັດ ຄຳໂຕໆ ຄຳໂຕໆ. ເອົາ ຕັບມັນກ່ອນ ເອົາອາຈານ. ຍັງຄຸຍນະ ຄຸຍເດ້. ເອີ ບໍ່ໄດ້ຕຳແຈ່ວຢູ່ຕັບ ຕັບໜ້ອຍດຽວ. ແຊບໆ ເອີ ແຊບໆ ພີ່ນ້ອງເອີຍ ບັນຍາກາດບ້ານເຮົາເນາະ ຊ່ວງນີ້ກໍຄ່ຳແລ້ວພີ່ນ້ອງເອີຍ. ໄດ້ກ່ອນກໍໄດ້ຕົວ ໄປ ດຽວເຮົາຊິປາເຂົາກິນກ່ອນເນາະພີ່ນ້ອງເນາະ ເຮົາຊິກິນປາເຂົາກິນໄປເລື້ອຍໆກ່ອນ ຄລິບນີ້ກໍຊິມີສ່ຳນີ້ພີ່ນ້ອງ ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອກຳລັງໃຈໃຫ້ຊ່ອງບ້ານນາ Channel ເດີພີ່ນ້ອງ. ພີ່ນ້ອງ ພວກນີ້ກໍຊິກິນໄປເລື້ອຍໆກ່ອນເນາະ. ໂຕແມ່ນຄົນອື່ນ.